1972. 1972. ປະໂຈ 78. 1978 ປະໂຈ. ອໍ ໃສເນາະ ເຈົ້າຂອງເຮືອນເນາະ. ນີ້ ອໍ ເຂົາຊິເຂົ້າໄປເບິ່ງກ່ອນເດີ. ອໍ ຄະລຳຍັງເລີ ຄະລຳຍັງເລີ. ບໍ່ໄດ້ເຂົ້າໂຮງຮຽນບໍ່ລູກເຈົ້າ? ບໍ່. ອໍ ອັນນ້ອຍໆຮຽນ ຂອງຊົນນະບົດເນາະ ໃນເຂດຊົນນະບົດໃນເມືອງຕາໂອ້ຍນີ້ເນາະ ຊົນເຜົ່າຕາໂອ້ຍນີ້ກໍຈະປະມານນີ້ເດີທຸກຄົນ. ສະບາຍດີທຸກຄົນ ຕອນນີ້ກໍມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ໃນໝູ່ບ້ານປະຈູດອນເດີທຸກຄົນ. ຕອນນີ້ບ່າວໂມຍກຳລັງຊິເຂົ້າໄປໃນໝູ່ບ້ານປະຈູດອນ. ໝູ່ບ້ານປະຈູດອນກໍຄືໝູ່ບ້ານຊົນເຜົ່າຕາໂອ້ຍເນາະ ແລ້ວກໍເມືອງຕາໂອ້ຍ ແຂວງສາລະວັນເນາະ. ໂອເຄ ເຮົາຈະໄປຊົມນຳກັນເລີຍທຸກຄົນ. ມັດແມ່ມາ. ເປັນ ໂອ້ຍ ສະບາຍດີພໍ່ເຖົ້າ. ສະບາຍດີ ສະບາຍດີ. ດຽວຕອນນີ້ເຮົາກໍຮອດບ່ອນພໍ່ເຖົ້າເພິ່ນຢູ່ເນາະ ກຳລັງສານກະດົງເນາະ. ຊິຕະບືກັນນະ ເຢີແມ່ຕາຍເນາະ. ມານະ ສະຫຼຸບເລີຍ ເກັບເຢີຍ ນຳປາງນະ ຄືບອກວ່າເຢີຍ. ນີ້ມັນຕະໄງມາ. ມື້ໄງບາດປລາຄືຕາຍ. ມື້ໄງບາດປລາ. ເຈົ້າ. ມາປລາມາໝໍແມ່ຕາຍ. 300,000. ໂອ້ ມາປລາ 300,000 ເນາະ ຄືພໍ່ເພິ່ນຂາຍໂຕນີ້ເນາະ. ອັນໜຶ່ງ 300,000 ກີບເດີທຸກຄົນ. ແຕ່ວ່າລາວສານມື້ໜຶ່ງລາວໄດ້ຈັກອັນ? ສອງອັນເນາະ. ສອງ. ສອງອັນເດີທຸກຄົນ. ເພິ່ນສານໄວອີ່ຫຼີເດີທຸກຄົນ. ພໍ່ຈັກປີແລ້ວຕອນນີ້? ອາຍຸພໍ່? ໄໝ້ມາໝໍອາຍຸ. ເອີຍ ບາດຈະ 70 ຂອງອາຊື່ ຊື່ພະລັກ 1959. ເອົາ 1959 ເລີຍ ແມ່ນແຫຼະ ວັນເດືອນປີເກີດລາວເນາະ. ກໍປີ 1959 ທຸກຄົນ. ປະເທດເພິ່ນເກີດຕອນນີ້ກໍ 70 ປາຍແລ້ວບໍ່ ຫຼືວ່າຊິເຂົ້າ 70? ແມ່ນແຫຼະ 78 ນັ້ນແຫຼະ. ໂອ້ 78 ປີເນາະ. ແຕ່ວ່າພໍ່ບໍ່ໄດ້ເຮັດວຽກລັດບໍ່? ໂອ້ ທະຫານໃນແຕ່ກ່ອນນະ. ເອົາ ແຕ່ວ່າຕອນນີ້ ທະຫານພາກ ທະຫານສູນກາງ. ທະຫານສູນກາງ ຕອກອາຊະວັດນັ້ນໄດ ມາຊຽງຂະນັ້ນ ກິນກຸຈວາດຕະດຸກ. ຊຽງຂະຈາປະ ຢານແກນີ້ດາວ. ຕອນນີ້ກໍໄດ້ ຕອກນະ ຈ້ອງປະຄືນເອີຍ. ໄດ້ບຳນານເນາະຕອນນີ້ເນາະ. ໄດ້ຊຽງຂະ. ໂອ້ ນູນ ນູນເນາະ ເຂົາໃຫ້ເນາະ. ອໍ ນູນເນາະ ນັ້ນແຫຼະ. ຊຽງຂະຈາ ຫຼາຍປີຈາ ບາດນີ້ 40 ປີຈາ ປະຊຽງຂະ ໄດ້ 20,000. ໄດ້ 20,000 ຕະງອຍ ລ້ານໄດ້ດາວ. ອໍ ເດືອນໜຶ່ງ 2 ລ້ານ. ໃຫ້ກີລະມາວິງໃຫ້ຢວນໃໝ່ເງິນເດືອນ. ເກີກໍຈ້ອງຕະຕົກເນາະ. ແຕ່ລະເດືອນຢູ່ໃນຢວນໃຫ້ເກ. ເອີ ເຢີ. ອໍ ເດືອນໜຶ່ງເທົ່າໃດ? ເດືອນໜຶ່ງ 2 ລ້ານເນາະ. ເດືອນໜຶ່ງ 2 ລ້ານ. ປີໜຶ່ງແມ່ນ 24 ລ້ານ. ອໍ ຄືພໍ່ເພິ່ນໄດ້ຮັບ ຕອນນີ້ກໍຍັງບໍ່ວ່າບໍ່ໄດ້ຮັບເງິນເດືອນເນາະ ເພາະວ່າເພິ່ນໄດ້ເສຍສະຫຼະຕອນສະໄໝສົງຄາມຕອນນັ້ນເນາະ. ກໍເພິ່ນກໍໄດ້ຮັບເຂົ້າຕອບແທນຢູ່. 1972. ໂອ້ ພໍ່ເພິ່ນໄປທະຫານກໍຄືປີ 1978. ກໍຕຳຫຼວດບ້ານ ພໍດີ 4 ປີແມ່ອັດທະຫານ. 8. 8 ປີເລີຍແຫຼະ ປະຈຳເລີຍ. ແຖວສະຫວັນແມ່ປະຈຳ? ສະຫວັນບໍ່ໄດ້. ໄປປະຈຳຢູ່ສະຫວັນນະເຂດ. ຕອນປີຫຍັງເລີຍແມ່ປໍ? ກູປໍ 72. ປີ 2072. 1972. ປະໂຈ 78. 1978 ປະໂຈ. ອໍ ປີອາກໍອາຍະແມ່ນເນາະ ເຂົາເຕັມ 30 ປາຍປີຍິມ. ອໍ ໄດ້ເສຍສະຫຼະເນາະ ກໍທາງພາກລັດເພິ່ນກໍໄດ້ຕອບແທນເນາະ ມີເງິນເດືອນ. ລືມບຸນໄງ. ພໍ່ເພິ່ນວ່າບໍ່ໄດ້ລືມບຸນຄຸນຂອງພັກຂອງລັດເດີ ບໍ່ໄດ້ພໍ້ ເປັນຄັດລັດ. ແມ່ນໆໆໆ. ແວນເນາະ ປະມານຈັກຄອບຄົວແວນ? ມາ 87 ແລ້ວ. ອໍ 87 ຄອບຄົວ ຫຼັງເຮືອນມາ 70. ແຕ່ວ່າຢົລເຂົ້າເລື່ອງບ້ານປະຈຸດອນເຕີຂະໜາດເກ. ແມ່ນແຫຼະ ປະຈຸເກໂຄນານາກີ ບ້ານທີ່ຕະກືນນັ້ນເລຂາຮະ. ໂຄນາຄືບ້ານປະຈຸດອນນະໂຄນາ. ພໍດີເພິ່ນໄດ້ເປັນເລຂາບ້ານເນາະ. ນີ້ເນາະ ບັນຍາກາດໃນໝູ່ບ້ານນີ້ກໍປະມານນີ້ເດີທຸກຄົນ. ມາບ້ານຈຸດອນເພິ່ນໂອ້ຍ ປະຫວັດສາດອາກາດເບາະ ນາວີ. ສະແດງຄືເວົ້າງ່າຍໆເນາະ ພໍ່ກໍຈະເປັນນັກລົບເກົ່າ ເວົ້າງ່າຍໆເນາະ. ນັກລົບເກົ່າ ກໍມີໃບຄືໃບຍັງໃບກົດໝາຍລະບຽບ. ປີໂດດນະຈາອີກ. ສະແດງພໍ່ກໍເປັນນັກຮົບເກົ່າ ວ່າງ່າຍຊະ. ເຖິງໜ້ອຍອະ. ໂລກຈຳປາ ລຽນໄຊ ລຽນໄຊ ຈຳພັນໂລກາວີໂດດ. ກົດໝາຍນຳພັກ ຫົວ ໄອ້ເກນັ້ນຄືໂປະຕຸເກລາຍ. ເຈົ້າ. ຂອບໃຈ ຂອບໃຈ. ໂຊກດີ ໂຊກດີ. ພໍ່ເພິ່ນເນາະ ກໍໄດ້ລົມນຳພໍ່ເພິ່ນເນາະ ເພາະວ່າພໍ່ເພິ່ນເປັນນັກຮົບເກົ່າເດີ ໂອເຄເນາະ ແລ້ວກໍໄດ້ ຕອນນີ້ກໍຍັງໄດ້ເງິນຢູ່ເດີ ເງິນຂອງພັກຂອງລັດເພິ່ນຕອບແທນເດີທຸກຄົນ. ແຕ່ວ່າເຮົາກໍຈະເລາະໄປໃນຊົນນະບົດນີ້ເນາະ ນີ້ເນາະ ຈະເລາະໄປອີກເດີ. ໄປໃນຊົນນະບົດນີ້ເນາະ ເຮົາຈະໄປເບິ່ງເຮືອນຫຼັງສຸດທ້າຍເດີທຸກຄົນ. ເຂົ້າໄປເບິ່ງເນາະ. ໂອ້ ເຮືອນເຂົາເຈົ້າເນາະ ຊິຢູ່ຊິໄດ້ແບບນີ້. ໂອ້ ສວນເຂົາເຈົ້າເນາະ ບາງຄົນກໍມີ ບາງຄົນກໍບໍ່ມີເນາະ ຄືເຮົາເຫັນຫັ້ນແຫຼະ. ນີ້ ໂອ້ ໃສເນາະ ເຈົ້າຂອງເຮືອນເນາະ. ນີ້ ໂອ້ ພໍດີເຈົ້າຂອງເຮືອນໄປຢູ່ນາ ພໍດີເຮົາຊິເຂົ້າໄປຢູ່ນາເລີຍ. ນີ້ ໂອ້ ເຂົາຊິເຂົ້າໄປເບິ່ງກ່ອນເດີ. ໂອ້ຍ ແລ່ນໜີສຳເລັດ. ໄກ່ໄມ້ຫຍັງເກ? ອໍ ມັນກໍຕິດຊີດີ ມັນໄກ່ຈຽນ ມັນກໍຕິດຊີດີ. ຢ່າຖ່າຍ ມັນຕິດຊີດີ ມັນໄກ່ຈຽນ. ເດ້ ລູກສາວຂອງແມ່ເພິ່ນເດີ ຍັງເຂີນກ້ອງໜ້ອຍໜຶ່ງເນາະ. ລູກສາວ ສາມຄົນພຸ້ນລູກສາວ. ໂອ້ ເສຍດາຍເດ້. ເຂົາເສຍຫຍ້າບໍ່? ເສຍຫຍ້ານາ. ຫຍ້ານາເນາະ. ແຕ່ລະປີກຸ້ມບໍ່ເຮົາກິນ? ໃບບໍ່ໄດ້ ກູຕາ. ກຳລັງເຮັດປີນີ້ເນາະ. ໃບບໍ່ໄດ້. ບໍ່ໄດ້ເຂົ້າໂຮງຮຽນບໍ່ລູກເຈົ້າ? ບໍ່. ອໍ ອັນນ້ອຍໆຮຽນ. ຈັກປີລະລູກສາວເຈົ້າ? 10 ປີ. 10 ປີ ເຈົ້າຈັກ ປີ? 13 ປີ. ເຈົ້າຈັກປີລະ? ຈັກໃຜ 3 ປີ. ອາຫາຍແກ ອາຫາຍກະໝໍແກ. ເອີຍ ກະໝໍເນາະ. ກໍຍັງ ເຈົ້າກໍຍັງໜຸ່ມໄດ໋ຕອນນີ້ໄດ໋. ໄດ້ເນາະ ເຈົ້າປະມານ 30 ປີເນາະ. ຫອຍຕຸ້ຍ ຫອຍເຕີຍເນາະ. ບໍ່ຮູ້ເນາະ ເອື້ອຍເພິ່ນວ່າບໍ່ຮູ້ຄືກັນເນາະ. ແຕ່ວ່າລູກເຈົ້າກໍເປັນສາວໝົດແລ້ວເນາະ ສາມຄົນຫັ້ນແມ່ນບໍ່? ຜູ້ເສື້ອດຳມັນໄດ້ຂອງໃຜ? ລູກສາວສາມ. ລູກຊາຍຜູ້ໜຶ່ງ. ເສຍດາຍເດ້ ເຂົ້າໄປກ່ອນເດ້ ເຮົາເຂົ້າໄປ ຊ່າງແຕ່ງໜ້າໄວ້ເຈົ້າຂອງໜ້າແນ່ໆ ໄປຖ່າຍອຽດ. ນັ່ງຕະລຸ. ດີໃຈເດ້ ເອື້ອຍເພິ່ນໃຈດີເນາະ. ແຕ່ວ່າລູກເຈົ້າຍັງອາຍໜ້ອຍໜຶ່ງເນາະ. ເປັນຫຍັງ ຊຸດໜ້າເຮົາຈຶ່ງມາໃໝ່ ເຮົາກໍຍັງມາຢູ່ດອກ. ບາງທີເຮົາກັບມາອີກຈັກໜ້ອຍ ເຮົາກໍຊິເຂົ້າໄປຖ່າຍອີກເນາະ. ໂອເຄ ເຮົາຊິກັບກ່ອນເດີ. ໂອເຄເນາະ ຫຼັງຈາກເຮົາໄດ້ເວົ້ານຳເອື້ອຍເນາະ ອັນນັ້ນກໍຄືລູກສາວຂອງລາວເສຍຫຍ້າ ແຕ່ວ່າລູກສາວລາວອາຍໜ້ອຍໜຶ່ງ ລາວບອກໃຫ້ໄປຖ່າຍລູກສາວລາວຫັ້ນນະ ແຕ່ວ່າລູກສາວຫັ້ນອາຍເນາະ ກໍເລີຍວ່າເທື່ອໜ້າກ່ອນຈຶ່ງໄດ້ຖ່າຍກັນອີກ. ໂອເຄເນາະ ເຮົາກໍຈະກັບຄືນອີກເນາະ. ອັນນີ້ເຮືອນໃຜນີ້? ບໍ່ ເຮືອນຂ້ອຍ. ອັນນີ້ເຮືອນເຂົາເນາະ. ແຕ່ວ່າຢູ່ໃສຄົນເຈົ້າຂອງເຮືອນ? ແລະນີ້ຫັ້ນແຫຼະ. ໂອເຄເນາະ. ເຮີ້ຍ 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 ກໍຈະກັບຄືນອີກເນາະ. ໂອ້ຍ ເມື່ອຍເນາະ ບ່າວໂມຍກໍເມື່ອຍເລີຍເນາະ ໄປຖ່າຍໃນເຂດຊົນນະບົດ. ກໍຝາກທຸກຄົນທີ່ເຂົ້າມາເບິ່ງເຂົ້າມາຊົມ ກໍກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປອີກເນາະ ຂອງບ່າວໂມຍ. ຕິດຕາມເນາະ. ຕອນນີ້ບ່າວໂມຍກໍທໍ້ແດ່ເນາະ ບາງຄັ້ງເຮົາເຮັດຄລິບ ຫາກໍເຮັດຊ່ອງໃໝ່ໆ ແລ້ວກໍຄົນຕິດຕາມກໍບໍ່ໄດ້ຫຼາຍທຸກຄົນ ພຽງຕອນນີ້ກໍ 700 ຊື່ໆ 700 ປາຍສ່ຳນັ້ນ. ນີ້ເນາະ ເຮົາກໍຈະຍ່າງໄປເມືອເລີຍທຸກຄົນ. ນີ້ລົດເຮົາຈອດປະຢູ່ຂ້າງໜ້າຫັ້ນເດີ. ຕອນນີ້ເນາະ ກໍຄືບ່າວໂມຍຢູ່ ຍ່າງໄປ ຫຼືຢູ່ໃນໝູ່ບ້ານປາຈູດອນເນາະ ກໍສຸດໝູ່ບ້ານແລ້ວເນາະ ບ່າວມຸ້ຍຍ່າງໄປ ຫຼືໄດ້ເລາະແຕ່ລະຫຼັງຄາເຮືອນເນາະ ກໍບໍ່ໄດ້ພໍ້ຜູ້ເຖົ້າ ກໍໄດ້ພໍ້ຜູ້ນັກຮົບເກົ່າ ແລ້ວກໍບໍ່ໄດ້ພໍ້ຜູ້ສາວເດີທຸກຄົນ. ສ່ວນຫຼາຍມີແຕ່ວ່າໄດ້ເຫັນແບບນີ້ແຫຼະ. ອັນນີ້ກໍຄືບ່າວມຸ້ຍຢາກໃຫ້ທຸກຄົນທີ່ເຂົ້າມາເບິ່ງຊ່ອງຂອງບ່າວມຸ້ຍເນາະ ຢາກເຫັນວ່າບ້ານເຮືອນຂອງຊົນນະບົດເນາະ ໃນເຂດຊົນນະບົດໃນເມືອງຕາໂອ້ຍນີ້ເນາະ ຊົນເຜົ່າຕາໂອ້ຍນີ້ກໍຈະປະມານນີ້ເດີທຸກຄົນ. ແຕ່ວ່າເສັ້ນທາງເນາະ ໃນກາງບ້ານກໍຈະເປັນເສັ້ນທາງປູຢາງທຸກຄົນ ກໍຄືວ່າພັດທະນາເນາະ. ເຂດຊົນນະບົດເຮົາກໍໄດ້ສ່ຳນີ້ກໍຄືວ່າດີແລ້ວເດີທຸກຄົນ. ກໍຊິປະມານນີ້ເດີທຸກຄົນ ປະມານນີ້ເນາະ ເຮົາກໍຊິຍ່າງໄປເລີຍທຸກຄົນ. ບັນຍາກາດໃນໝູ່ບ້ານນີ້ປະມານນີ້ເນາະ ວິວກໍປະມານນີ້ເນາະ. ເບິ່ງຄືຝົນກຳລັງຊິຕົກແລ້ວທຸກຄົນ ອັນນີ້ເດີ ແຕ່ວ່າບ່າວມຸ້ຍກໍບໍ່ໄດ້ຖືເສື້ອກັນຝົນ ຍ່າງໄປເລີຍແບບນີ້ເລີຍເນາະ. ຍ່າງເລາະແບບນີ້ແຫຼະ ເພາະວ່າຊິຍ່າງໄປຮອດບ່ອນຈອດລົດເນາະ. ກໍຄືບ່າວມຸ້ຍໄດ້ເວົ້າເນາະ ຕອນນີ້ເນາະ ບ່າວມຸ້ຍຮູ້ສຶກວ່າທໍ້ຫຼາຍເນາະທຸກຄົນ ເພາະວ່າຄລິບກໍບໍ່ມີໃຜເບິ່ງເດີ ໜ້ອຍຄົນເບິ່ງເນາະ. ປ່ອຍມື້ໜຶ່ງມື້ເນາະ ກໍໄດ້ແຕ່ຄົນເບິ່ງກໍປະມານ 300 ແຫຼະ. ມື້ວານນີ້ ປ່ອຍມື້ວານນີ້ ຄົນເບິ່ງໄດ້ແຕ່ 40 ຄົນທຸກຄົນ ກໍເລີຍອາດຈະທໍ້ໜ້ອຍໜຶ່ງເນາະ ແຕ່ກໍຍັງສູ້ຕໍ່ເດີທຸກຄົນ. ແລ້ວກໍຢາກໃຫ້ທຸກຄົນທີ່ເຂົ້າມາເບິ່ງຄລິບຂອງບ່າວມຸ້ຍເນາະ ກໍຝາກກົດຕິດຕາມເດີທຸກຄົນ ເພື່ອບ່າວມຸ້ຍຈະຮອດຄົນຕິດຕາມ 1000 ຄົນເດີທຸກຄົນ. ບ່າວມຸ້ຍຈະມີຄວາມສຸກເນາະ ໃນການເຮັດຄລິບຕໍ່ໄປເດີທຸກຄົນ ນີ້ເນາະ. ບ້ານເຮືອນກໍຈະປະມານນີ້ເດີທຸກຄົນ ຄືບ່າວມຸ້ຍໄດ້ເຫັນເນາະ. ຊ່ວງນີ້ບ່າວມຸ້ຍ ຄືບ່າວມຸ້ຍໄດ້ບອກໃນຊ່ອງເລີຍເນາະ ເພາະວ່າບ່າວມຸ້ຍຊົນນະບົດ ແລ້ວກໍຜູ້ສາວໃນເຂດຊົນນະບົດ ແລ້ວກໍເຂົ້າປ່າເນາະ ມີສາມຢ່າງນັ້ນເດີ ຂອງບ່າວມຸ້ຍເດີ. ໂອ້ ບ່າວມຸ້ຍຄັກ ອັນນີ້ເນາະ ເຂົາປູກ ເຂົາເຮັດຫຼັກຄົວເດີທຸກຄົນ ປູກເຮັດຫຼັກຄົວມັນດີທີ່ສຸດເລີຍຕົວນີ້ເດ້. ເຮົາບໍ່ໄດ້ເສຍເງິນເນາະ ຊື້ຕາໜ່າງທຸກຄົນ ເຮົາປູກແບບນີ້ເລີຍ ນີ້ ແລ້ວກໍມັນດອກມາ ຫຼັງຈາກມັນດອກມັນຂະຫຍາຍໄປເລີຍເດີ ນີ້ ກົກນີ້ປະມານນີ້ແຫຼະ ມັນຄັກ ນີ້ ຄົນທີ່ລັກເຂົ້າບໍ່ໄດ້ເດີທຸກຄົນ ນີ້ເດີ ນີ້ ມັນສູງພຸ້ນປະມານ 5 ແມັດພຸ້ນເດີ ກໍຫຼາຍປີເຕີບໄດ້ເຂົາປູກຕົວນີ້ເດີ. ງາມ ມັນເປັນອີ່ຫຍັງ ເອີ້ນໝາກນັດບໍ່ ຫຼືວ່າອີ່ຫຍັງວະ ມັນເປັນມັງກອນບໍ່ ກົກມັງກອນບໍ່ ເຮົາກໍບໍ່ຮູ້ຄືກັນເດ້ ເຂົາປູກອ້ອມມັນເປັນຫຼັກຄົວ ນີ້ ນີ້ ໃນເຂດຊົນນະບົດເຂົາເຈົ້າຈະມັກໃສ່ແບບນີ້ເດ້ທຸກຄົນ. ວ່າບ່າວມຸ້ຍບໍ່ຮູ້ເນາະວ່າລອງສູບມັນໄດ້ບໍ່ ບ່າວມຸ້ຍ ໂອ້ ຍັງໄດ້ຢູ່ເດ້ ໃຊ້ໄດ້ຢູ່ເດ້ທຸກຄົນ ໃຊ້ໄດ້ຢູ່ ຍັງໃຊ້ໄດ້. ກໍຄືນີ້ກໍເປັນນ້ຳບາດານເດ້ທຸກຄົນ ຄືໃນເຂດຊົນນະບົດສ່ວນຫຼາຍກໍຈະມີນ້ຳບາດານເດ້ທຸກຄົນ. ໃນເມືອງກໍຈະບໍ່ມີໃຜໃຊ້ແລ້ວນ້ຳບາດານແລ້ວ ເຂົາເຈົ້າຈະໃຊ້ນ້ຳບາດານທຸກຄົນ. ໂອ້ ອາກາດກໍຮ້ອນເນາະ ເຂົ້າກໍຍັງບໍ່ໄດ້ກິນ ສູ້ຊີວິດຂະໜາດຂອງບ່າວມຸ້ຍ ໂອ້ຍ ສູ້ຕໍ່ທຸກຄົນ ສູ້ຕໍ່. ເຮົາກໍຮອດໃນຄຸ້ມທີສອງເນາະ ຮອດຄຸ້ມທີສອງແລ້ວທຸກຄົນ. ແລ້ວຢູ່ລຸ່ມກໍຈະເປັນປາຈູດອນຄຸ້ມທີໜຶ່ງ ແລະນີ້ກໍຈະເປັນປາຈູດອນຄຸ້ມທີສອງ. ເຮົາກໍຈະເຂົ້າໄປເດີທຸກຄົນ ຍ່າງເລາະໄປ ເລາະຊົນນະບົດມື້ນີ້ທຸກຄົນ ເລາະໄປ ເລາະໄປ. ນີ້ແຫຼະ ວິຖີຊີວິດໃນເຂດຊົນນະບົດ ຫຼື ບ້ານເຮືອນຂອງໃນເຂດຊົນນະບົດໃນໝູ່ບ້ານປະຈູດອນ ຫຼື ຊົນເຜົ່າຕາໂອ້ຍເນາະ ກໍຊິປະມານນີ້ແຫຼະເດີທຸກຄົນ. ຊິປະມານນີ້. ໂອ້ ກົກມະຂາມດົກເດ້ປີນີ້ເດ້ ກົກມະຂາມດົກຫຼາຍ. ໂອ້ ບ້ານເຮືອນກໍຈະປະມານນີ້ເນາະ ຄືທຸກຄົນໄດ້ເຫັນແຫຼະ. ບາງຄົນ ບາງຄອບຄົວທີ່ບໍ່ມີກໍບໍ່ມີອີ່ຫຼີ ຄອບຄົວທີ່ທຸກຍາກກໍທຸກຍາກອີ່ຫຼີ ເຮືອນຊິຢູ່ກໍບໍ່ມີເນາະ. ມອງກັນຕາລະ ເອົາເນາະ ລຸງກະນານເດີ. ນີ້ກໍຈະແມ່ນເຮືອນຂອງແມ່ເພິ່ນເດີ. ອໍ ຜູ້ບໍ່ມີກໍບໍ່ມີອີ່ຫຼີເດີທຸກຄົນ. ອັນນີ້ກໍຈະແມ່ນເຮືອນຂອງລາວເນາະ ເຈົ້າຂອງເຮືອນກໍຍັງຢູ່ເທິງເຮືອນເດີທຸກຄົນ. ນີ້ ເອົາມາລະ ເອົາເດີ. ນີ້ເຈົ້າຂອງເຮືອນ ແລ້ວບໍ່ນາງອຍຳ ເຈົ້າຂອງເຮືອນກໍຊິປະມານນີ້ເນາະ ລາວກໍບໍ່ສະບາຍຫັ້ນແຫຼະ ຕົນໂຕເນາະ ກໍຊິບໍ່ສະບາຍເນາະ ໄກຕົນລາວຢູ່ເດີທຸກຄົນ. ນີ້ ລູກລາວກໍຫຼາຍຄົນເນາະ ເຮືອນແບບນີ້ ນີ້ ເຂົາເຈົ້າຈະຢູ່ເຮືອນແບບນີ້ທຸກຄົນ. ນີ້ ຕາຍຕົນລາວຢູ່ເດີ ເພາະວ່າບໍ່ຮູ້ຊິເຮັດຈັ່ງໃດ ບ່າວໂມຍກໍບໍ່ມີຫຍັງທີ່ຈະໃຫ້ລາວເນາະ ເພາະວ່າບ່າວໂມຍກໍບໍ່ມີອີ່ຫຼີຊ່ວງນີ້. ເຮືອນກໍແບບນີ້ແຫຼະ ຊິຢູ່ກິນຈັ່ງໃດທຸກຄົນ. ເຮືອນຄົວກໍຢູ່ນີ້ ເຮືອນນອນກໍຢູ່ນີ້ ລູກບັກຫຼາຍໆຄົນ ຫ້າຫົກຄົນ ຊິຢູ່ຈັ່ງໃດ ກິນຈັ່ງໃດ ລຳບາກເຕີບເອີຍທຸກຄົນ. ລາວກໍແບບເປັນຄົນທີ່ຕົນໂຕກໍສັ້ນເນາະທຸກຄົນ. ກໍບ່າວໂມຍກໍເລາະຖ່າຍໃນໝູ່ບ້ານປະຈູດອນນີ້ກໍຈົນຮອດຄຸ້ມທີສອງແລ້ວເນາະ ວ່າເຮົາກໍໜ້າຈະກັບເນາະ ທາງພີ້ເນາະ. ສະບາຍດີທຸກຄົນ ຕອນນີ້ເນາະ ບ່າວໂມຍກໍຫຼັງຈາກໄດ້ເລາະໃນໝູ່ບ້ານປະຈູດອນ ຊົນເຜົ່າຕາໂອ້ຍເນາະ ກະຈົນສຸດໝູ່ບ້ານເນາະ ມັນມີກຸ່ມທີໜຶ່ງ ແລະ ກຸ່ມທີສອງເນາະ. ບ້ານປະຈູດອນກະກວ້າງເຕີບເນາະ ແລ້ວກະໃຫຍ່ເຕີບເນາະ. ອັນນີ້ກໍຄືບັນຍາກາດໃນໝູ່ບ້ານປະຈູດອນເດີທຸກຄົນ. ບັນຍາກາດກໍຊິປະມານນີ້ເດີທຸກຄົນ. ນີ້ ກໍຂອບໃຈທຸກຄົນທີ່ເຂົ້າມາເບິ່ງ ຫຼື ເຂົ້າມາຊົມຄລິບຂອງບ່າວໂມຍເດີທຸກຄົນ. ກໍຂໍໃຫ້ທຸກຄົນທີ່ເຂົ້າມາເບິ່ງ ເຂົ້າມາຊົມ ກໍຝາກກົດຕິດຕາມ ກົດກຳລັງໃຈໃຫ້ເປັນບ່າວໂມຍ ເພື່ອບ່າວໂມຍສາມາດເຮັດຄລິບຕໍ່ໄປໄດ້ເດີ. ເພາະວ່າຕອນນີ້ບ່າວໂມຍຮູ້ສຶກວ່າທໍ້ຫຼາຍ ຄືຄົນຕິດຕາມກໍຫຼຸດລົງເນາະ ແລະ ຄົນເບິ່ງຍອດດູກໍຫຼຸດລົງເດີທຸກຄົນ. ກໍຝາກທຸກຄົນທີ່ມີຄວາມສາມາດຄວາມຮູ້ໃນການເຮັດຄລິບເນາະ ກໍຝາກແນະນຳບ່າວໂມຍເດີ ເພື່ອບ່າວໂມຍຈະສາມາດເຮັດຄລິບຕໍ່ໄປອີກໄດ້ເດີທຸກຄົນ. ໂອເຄ ຄລິບນີ້ກໍຈະບໍ່ຍາວ ຫຼື ຈະບໍ່ສັ້ນເກີນໄປທຸກຄົນ. ກໍສ່ຳນີ້ແຫຼະ ບາຍບາຍທຸກຄົນ ພໍ້ກັນຄລິບໃໝ່.